ດິນອັນນີ້ໜຽວຄືຫຍັງເດ້ພີ່ນ້ອງ ໜຽວຕິດ. ໂອ້ ເຈົ້າບໍ່ໄດ້ເອົາທໍ່ໃສ່ກ່ອນເນາະ. ແລ້ວນີ້ກໍ ປ້າ ໂຕໄດ້ຖ່ານງາມແທ້. ງາມ. ຂ້ອຍລ້ຽງແດ່ເນາະ ທັງຜັກຊີໂລຍໜ້າເນາະ ໂຕນີ້ເນາະ. ເອົາໂຕງາມໆໄວ້ທາງເທິງນີ້ແຫຼະເພິ່ນວ່າ ເອົາຜັກຊີໂລຍໜ້າ. ບໍ່ງາມຂະໜາດນັ້ນ. ທາງລຸ່ມກໍງາມບໍ່? ເອົາເລີຍ ເປັນຫວັດບໍ່? ຄືໄດ້ຍິນສຽງແຫບໆ ຄືເປັນຫວັດນີ້. ອາກາຍ ໄປເລີຍ ອາກາຍກະເບິ່ງນະ ເພື່ອເລີຕົວປະສາດອາກາຍ. ສະບາຍດີພໍ່ແມ່ພີ່ນ້ອງ ຕອນເຊົ້າໆ ປະມານ 9 ໂມງເຄິ່ງ ພໍ່ແມ່ພີ່ນ້ອງ. ມື້ນີ້ມາເຮືອນນ້ອງແດງຕອນເຊົ້າ ມາອັບເດດ ນີ້ພໍ່ແມ່ພີ່ນ້ອງ ມາອັບເດດຫ້ອງນ້ຳຂອງເພິ່ນ ຫຼັງຈາກທີ່ບ່າວນົງມາທີ່ເຮືອນນ້ອງລອຍເນາະ ເຊິ່ງກະວ່າຊິໄປໃນຕົວອຳເພີອີກ ກະເລີຍມາແວ່ເພິ່ນ. ໂຕ ເພິ່ນເຮັດອັນຄັກແທ້ວະ ພໍ່ແມ່ພີ່ນ້ອງ ທາງເທິງເນາະ ຊ່ອງລົມເຮັດໂບກລຽບຮ້ອຍ ສາບທາງນອກລຽບຮ້ອຍ. ໂອ້ ຕະ ທາງຫ້ອງນ້ຳຊິໜີປະກ່ອນແລ້ວບາດນີ້. ຍັງ ຍັງບໍ່? ຍັງເດ້ ທາງໃນເດ້. ໂອ້ ທາງໃນເນາະ ນຶກວ່າໂບກແຕ່ທາງນອກ ງາມແຕ່ທາງນອກ. ແມ່ນເທພື້ນນີ້ເດ້. ເອີ ເທພື້ນເນາະ ເທພື້ນກັບຕັ້ງຫົວສ້ວມນີ້. ເອີ ຕັ້ງຫົວສ້ວມ ຍາກຕັ້ງຫົວສ້ວມແລ້ວຕິດຕັ້ງ. ໃສ່ເບິ່ງ ຫຶ ໂອ້ ສູງອີ່ຫຼີວ່າຫ້ອງນ້ຳນີ້ ເນາະ ສູງ ສູງອີ່ຫຼີ. ໂອ້ ເພິ່ນສາບຄັກແທ້ ສົມກັບສ້າງໃນຕຳນານຢູ່ນີ້. ສົມກັບລາຄາສູງ. ສາບລຽບຮ້ອຍ. ຂ້າງຫຼັງເດ້ ໂອ້ ຜູ້ໃດເອົາທໍ່ລົງນີ້? ລົງເອງບໍ່? ວ້າ ກວ້າງພຸ້ນເນາະ. ຂຸດບໍ່ໄດ້ລະດັບມັນ. ເອີ ມັນບໍ່ພຽງວ່າຊັ້ນເຖາະ. ມັນບໍ່ພຽງກະໃຫ້ມັນຊຶມອອກແດ່ ໃຫ້ມັນມີຊຶມແດ່ໜ້ອຍໜຶ່ງ ມັນພຽງຫຼາຍມັນຊິຊຶມຍາກ. ລຸຍເຂົ້ານີ້ ໄດ້ສອງໜ້າ ສາມໜ້າເລີຍມື້ນີ້. ອັນນີ້ເພິ່ນເຮັດຄັກອີ່ຫຼີນີ້ ໂອ້ຍ ຊ່ອງລົມ ລົມອາກາດທາງເທິງ ໃຫ້ມັນໂລ່ງ ບໍ່ຕ້ອງມີກິ່ນ. ເອີ ເນຍ ຕ້ອງເວົ້າເລື່ອງ ເນາະ ເລື່ອງຊ່ອງລົມ ສະບາຍເລີຍ. ເຮືອນຄົວເພິ່ນກໍເຮັດແບບນີ້ເດີ ເຄິ່ງໜຶ່ງໄມ້ ເຄິ່ງໜຶ່ງອັນປູນ. ເຄິ່ງໄມ້ເຄິ່ງປູນ. ເອີ ເຄິ່ງໄມ້ເຄິ່ງປູນ. ເອົ້າ ຊ່າງທາງນີ້ເຫຼືອສອງ ເອີ ສາມຄົນເນາະ. ເພິ່ນໜ້າໃຫຍ່ຍັງບໍ່ມາບໍ່? ຕິດງານເນາະ ເພິ່ນໜ້າໃຫຍ່ຕິດງານໄປຈັກ ພໍ້ກັນຢູ່ເມືອງຊົນເມື່ອກີ້ນີ້. ກິນດອງບໍ່? ບໍ່ ຊື້ເຄື່ອງໄປຈັກ ພໍ້ກັນຢູ່ເມືອງຊົນ. ບໍ່? ຢາກໄປຊື້ເຄື່ອງມືຢູ່ໃສ? ຢ້ານຢູ່ ດິນອັນນີ້ໜຽວຄືຫຍັງເດ້ພີ່ນ້ອງ ໜຽວຕິດ. ໂອ້ ເຈົ້າບໍ່ໄດ້ເອົາທໍ່ໃສ່ກ່ອນເນາະ. ແລ້ວນີ້ກໍ ຄັກ ເອົາເຫຼັກສູງໃຫ້ພີ່ນ້ອງ. ອັນທໍ່ນະ ເພິ່ນຊິໃສ່ທີຫຼັງ ຄ້າຍໆວ່າ ໂບກໄປແລ້ວ ເພິ່ນກໍຊິຂຸດຂີ້ດິນຂຶ້ນມາເປັນຮູ ແລ້ວເພິ່ນກໍເອົາທໍ່ຍັດໃສ່. ແມ່ນ. ນັ້ນບໍ່ຕ້ອງຍາກດອກເນາະ. ແມ່ນ ງ່າຍໆ. ໂອ້ ເບິ່ງທ່ານຊ່າງສາບປູນກ່ອນ. ເອົາຈຽງເລີຍເນາະ ສາບເນາະ ຫຼືວ່າເອົາມືປະທາຍ? ມັນບໍ່ມີ. ອັນເດ້ນະ ຂອງຫົວໜ້າອັນເດ້. ມີແຕ່ອັນດຽວ. ອັນດຽວ ມີໂຕ ມີໂຕດຽວ. ເອົາ ຄັກຢູ່ ແລ້ວພໍດີ ພໍດີງາມ. ແບບນີ້ກໍປະຢັດດີ ເອົາຈຽງມາຄ່ອຍໆໃສ່ ແຕ່ວ່າກໍຊ້າແດ່ ກໍບໍ່ເປັນຫຍັງ ໃຈເຢັນນີ້ເດ້ ຫັ້ນໄດ້. ໃຈເຢັນ ໃຈຮ້ອນນີ້ ຮ້ອຍ ຢາກຮູບລວຍ ຮູບລວຍເລີຍເດ້ຂ້ອຍນີ້. ມັນບໍ່ງາມແລ້ວ. ໃຈຮ້ອນມັນບໍ່ງາມເນາະ. ໃຈເຢັນຈັກໜ້ອຍ ໃຈເຢັນຈັກໜ້ອຍເພິ່ນວ່າ. ປາດໂທ້ ສຸດຍອດ ສຸດຍອດ. ວານນີ້ບໍ່ໄດ້ຢຸດເລີຍເນາະ. ໂອ້ຍ ໝູຊິ ເຂົາເຈົ້າຊິສະຫຼອງປີໃໝ່ປີເກົ່າ ຂ້ອຍບໍ່ກ່ຽວ. ຂ້ອຍ ສະຫຼອງຫ້ອງນ້ຳ. ເອີ ຂ້ອຍເຮັດຫ້ອງນ້ຳໃຫ້ແລ້ວດີກວ່າເນາະ ຂ້ອຍບໍ່ກ່ຽວ. ວ້າ ຄູ່ມື້ນີ້ມັນກໍວ່າແຫຼະ ມີແຕ່ເດັກນ້ອຍເຂົາດອກສະຫຼອງ ກັບຄົນມີເງິນແດ່. ເຮົາບໍ່ມີເງິນນີ້ ເຂົາຈັກຊິສະຫຼອງຈັ່ງໃດ ກິນຫຼາຍກໍຢ້ານເງິນເບິດ ເພື່ອຊິຫາໄດ້ແຕ່ລະເທື່ອເນາະ. ໂອ້ຍ ອີຫຼ້າອີເຫຼືອຢູ່ ສະຫຼອງສອງສາມມື້ເບິດຊ້ຳ. ໂອ້ຍ ເງິນຫາທັງຊີວິດ. ຕຽມໄວ້ເດ້ບັດນີ້ ຕຽມຫາເດ້ບັດນີ້ ຕຽມຫາເພື່ອສົງການເດ້ບັດນີ້. ມີງານສະຫຼອງ. ເອີ ໂອ້ຍ ເຮົາຊິມີໂອກາດສະຫຼອງບໍ່? ນັ້ນແຫຼະ. ເປັນຫຍັງດອກ. ງານນະມັນບໍ່ອຶດ ງານສະຫຼອງ ເນາະ. ງານດົງງານດອງກໍຊ້ຳຊິກິນລະ ຫຼາຍໂພດ ຄຸມື້ນີ້ງານດອງກໍຫຼາຍ ພໍ່ແມ່ພີ່ນ້ອງ ເກືອບຊຸມື້. ບ່າວນົງໄປເກືອບຊຸມື້ແລ້ວ ງານດອງນີ້ ຊິເປັນວິນນຳແຫຼະ. ໃສ່ລາຍໃຫ້ໝູ່ ບັດທີເຮົາຈັກໝູ່ຊິໃສ່ລາຍໃຫ້ຄືນກໍບໍ່ຮູ້ແຫຼະ. ອຸດສ່າຫັ້ນປູກພືດໄວ້ຕັ້ງແຕ່ເນີນຕົ້ນ ເຮົາໄປຫວັງຕອນເຂົາ ອັນ ເຮົາຊິແຕ່ງດອງນະ ບໍ່ໄດ້ເດີພໍ່ແມ່ພີ່ນ້ອງ ໃສ່ຕາມມີຕາມກຳລັງນີ້ແຫຼະ. ຕາມກຳລັງ. ຕາມກຳລັງຊັບໃນເງິນໃນກະເປົາ. ທາງນີ້ກະກຳລັງ ໂອ້ ຕັ້ງເສົາດັງແລ້ວ. ເອົາ ເສົາດັງຄືຊິສູງ 50 ປະມານນີ້. ອາກາດມື້ນີ້ຮ້ອນ ຊ່ວງເຊົ້າຊິລົມແດ່ໜ້ອຍໜຶ່ງ. ມາເບິ່ງນ້ອງແຕງ. ປ້າ ໂຕໃດຖ່ານງາມແທ້. ງາມ. ຂ້ອຍລ້ຽງເລີຍເນາະ ທັງຜັກຊີໂລຍໜ້າເນາະ ໂຕນີ້ເນາະ. ເອົາໂຕງາມໆໄວ້ທາງເທິງນີ້ແຫຼະເພິ່ນວ່າ ເອົາຜັກຊີໂລຍໜ້າ. ບໍ່ງາມເພິ່ນ ທາງລຸ່ມກໍງາມບໍ່? ເອົາເລີຍ ເປັນຫວັດບໍ່? ຄືໄດ້ຍິນສຽງແຫບໆ ຄືເປັນຫວັດນີ້. ເອີ. ອາກາດໜາວຫຼາຍເນາະ. ໂອ້ ໄດ້ຫຼາຍສອບພີ່ນ້ອງ ສອງ ສີ່ ຫົກ ແປດ 10 12 13 ເທື່ອລະ 13 ເຕົານ້ອຍໆໜຶ່ງ. ນ້ອຍກໍຈົນ 13 ສອບ ສອບລະ 20 ພັນເນາະ. ຮອດບໍ່ 20 18. ໄປສ້າງມັນນະ. ໂອ້ ໂອ້ ອາຈານສ້າງມາແລ້ວ. ອາຈານມາແລ້ວ. ອາຈານໃຫຍ່. ໂອ້ ອາຈານ ມີແຕ່ອາຈານ. ມີແຕ່ອາຈານແລ້ວຄຸມື້ ຍົກຍ້ອງກັນ. ໂອ້ ນີ້ລາວຫຍິບຄັກໆໆໆ. ອາຈານນີ້ຫັ້ນບໍ່ມີເລກເລີຍປະ? ບໍ່ແມ່ນແລ້ວເນາະ. ເຂົ້າກໍບໍ່ໄດ້ກິນ. ຕ້ອງມີບໍ່? ເລກບໍ່ມີນະ ເຂົ້າບໍ່ໄດ້ກິນ. ຕະ ນີ້ແຫຼະພີ່ນ້ອງທີ່ເພິ່ນຈູດ. ໂອ້ ເພິ່ນເອົາອອກຈັ່ງຊີ້ເນາະ. ໂອ້ ນະ ຄັກໆໆໆ ຄົນສ້າງອາຊີບ ອາຊີບສ້າງຄົນ. ນີ້ແຫຼະໄມ້ທີ່ຕັດມື້ນັ້ນກໍພ້ອມທີ່ຈະເອົາລົງ. ລົງເພິ່ນກໍຈະລຸຍເອົາໄປຂາຍ. ເປັນຫວັດຍ້ອນອາກູມນີ້ແຫຼະ. ຍ້ອນອັນນີ້ບໍ່? ແບບວ່າຢູ່ໃນເຕົາອັນນີ້ມັນກໍເລີຍເຮັດໃຫ້ເປັນຫວັດ. ບໍ່ແມ່ນເປັນຫວັດ ມັນເປັນເອງມາເນາະຫວັດ. ມັນຢູ່ໃນເຕົາ. ມັນໜາວເນາະ ອາກາດມັນໜາວໆ. ໂອ້ຍ ເຕີ ໄປພີ່ນ້ອງ ອ່ະ ມື້ນີ້ກໍຊິສ່ຳນີ້ກ່ອນ ຄືວ່າຖ່າຍຕັ້ງແຕ່ດົນວ່າຂ້ອຍກໍໄດ້ ຫາກໍໄດ້ 10 ນາທີ. ມັນຈັ່ງໃດກັນເນາະຊີວິດນີ້. ຊ່າງໃຫຍ່ເພິ່ນຫາກໍມາ ເພິ່ນໄປວຽກມື້ນີ້ແຕ່ເຊົ້າ. ເອົາສຸກເດີ. ເອົາໄປເປັນເຈົ້າ. ຜູ້ບາກກະບາກ ຜູ້ແປະກະແປະເນາະ. ໂອ້ ເຕັມທີ່ແລ້ວ ວ່າເຕັມທີ່ຕົວະ ແຕ່ວ່າຕົວະບໍ່ໄດ້. ອາກາຍ ມາເລີຍ ອາກາຍກະບໍ່ຮູ້ນະ ເພື່ອເລີຕົວປະສາດອາກາຍ ມາບັກ ທ່ຽງ ທ່ຽງ. ເອົ້າ ພໍ່ແມ່ພີ່ນ້ອງເບິດ ຕອນນີ້ກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເນາະ. ບ່າວນົງກໍຊິໄດ້ໄປທຸລະອີກ ໄປໃນເມືອງ ໃຫ້ພີ່ນ້ອງໄປຕົວອຳເພີ. ມື້ນີ້ກໍມາອັບເດດແຕ່ເຊົ້າເລີຍ ໃຫ້ພີ່ນ້ອງ. ຕອນນີ້ກໍ 10 ໂມງແລ້ວ 10 ໂມງແລ້ວ ມາຕັ້ງແຕ່ 9 ໂມງ 40. ຊ່າງເພິ່ນກໍໄດ້ລົງມືທັງສອງທີມ ຄົນລະໄມ້ຄົນລະມື. ຊ່າງທາງພຸ້ນກໍໄດ້ໂບກຮຽບຮ້ອຍ ໃຫ້ພີ່ນ້ອງ ໄດ້ໂບກທັງສອງຂ້າງ ສາບເນາະ ສາບສີ່ຂ້າງເລີຍ ຝັ່ງນັ້ນຝັ່ງນີ້ ເຫຼືອແຕ່ທາງຫຼັງເພິ່ນຍັງທັນສາບໃຫ້ພີ່ນ້ອງ ແຕ່ທາງໜ້າ. ເອົາ ມື້ນີ້ພຽງເທົ່ານີ້ກ່ອນ ພີ່ນ້ອງ ຕອນເຢັນໆ ຄ່ອຍວ່າກັນໃໝ່ອີກເທື່ອໜຶ່ງ. ວັນນີ້ຂໍຂອບໃຈຂອບພະຄຸນຫຼາຍໆເດີ ພໍ່ແມ່ລຸງປ້າທີ່ຮັບຊົມ ທີ່ມາໃຫ້ກຳລັງໃຈ. ມື້ນີ້ບ່າວນົງມາແບບຟ້າວໆແດ່ ພໍ່ແມ່ພີ່ນ້ອງ.